ພະນາງຄຳພັນ ແມ່ຂອງທ້າວຂຸນລູ ສັ່ງໃຫ້ເສນາອາມາດຫ້າງຫາກະກຽມຂະບວນ ເພື່ອເຄື່ອນສົບຂອງທ້າວຂຸນລູອອກໄປສູ່ຊາຍແດນ ຕາມທີ່ໄດ້ນັດໝາຍໄວ້ກັບພະນາງທອງສີ ແມ່ຂອງນາງອົ້ວ. ພະນາງຄຳພັນສັ່ງໃຫ້ເຂົາວ່າ ມື້ອື່ນເປັນວັນໄຊອັນປະເສີດ, ໃຫ້ຫ້າງລົດແກ້ວທຽມມ້າຢ່ານານ ແລະ ໃຫ້ນິມົນພະສົງໄປພ້ອມຫຼາຍໆອົງ. ໃນພິທີຄົບງານສົບຂອງທ້າວຂຸນລູນີ້, ພະນາງຄຳພັນກໍໄດ້ສະຫຼະເງິນຄຳແກ້ວກິນທານ ແລະ ປະດັບປະດາກວດສົບຂອງທ້າວຢ່າງສົມກຽດ. ພໍຕາເວັນບ່າຍແນມເບິ່ງພວກດອກໄມ້ນານາຊະນິດທີ່ເອົາມາບູຊາສົບຂອງທ້າວຂຸນລູ ສົ່ງກິ່ນອັນຫອມຫວນໄປທົ່ວ. ພະສົງກໍຂຶ້ນສູດ ແລະ ສະແດງທຳມະເທສະໜາ. ຝູງຄົນຟັງກໍພາກັນຫວ່ານເຂົ້າຕອກດອກໄມ້ ບູຊາເຈົ້າໜໍ່ພຸດໂທ ແລະ ບູຊາກັນເທດ. ສຽງດົນຕີກໍສຽບລະງົມຕະຫຼອດ. ຝູງເສນາອາມາດກໍພາກັນຫຼິ້ນມ່ວນຊື່ນຕ່າງໆນານາ ເພື່ອຖວາຍແກ່ໜໍ່ພຸດໂທ. ພໍຕາເວັນຂຶ້ນພົ້ນຂອບຟ້າ, ຂຸນຜູ້ໃຫຍ່ກໍເຕືອນເຂົາເຄື່ອນຂະບວນອອກເດີນທາງ, ໂດຍມີພະນາງຄຳພັນປະທັບຫຼັງຊ້າງເຜືອກອອກໜ້າພາທາງຂະບວນ, ພາກັນແຫ່ແຫນແຜນກັ້ງ ນັບເປັນຫຼາຍແສນ, ລິງດູທຸງໄຊ ຕັ້ງຫົວໄພກັ້ງຮົ່ມ, ມ້າອັດເຂົ້າທຽມແກ້ວໂກດຄຳ, ສຽງຍິງສະບູຢູ່ເທິງຫົວຊ້າງ ດັງກ້ອງສະໜັ່ນຫວັ່ນໄຫວ, ປະສົມປະສານກັບສຽງເສບດົນຕີວົງໃຫຍ່ໃນການເຄື່ອນສົບຂອງທ້າວອອກໄປ. ພະສົງຫຼາຍອົງກໍຂຶ້ນສຸດຍອດມຸກຕະຫຼອດທາງ. ຂະບວນແຫ່ອັນໃຫຍ່ໂຕມະໂຫລານນີ້ ຈົນດິນໄງ່ກຸ້ມຂຶ້ນສູ່ທ້ອງຟ້າ, ມືດມົວໄປທົ່ວ, ຄືກັບວ່າປ່າດົງດອນຈະຖືກທຳລາຍ. ຝູງຍິງຊາຍກໍພາກັນມ່ວນຊື່ນເອົາແທ້ເອົາວ່າ, ໂດຍສະເພາະແມ່ນພວກໜຸ່ມສາວຕ່າງກໍຫຍອກເຍົ້າແກ້ວພາລານະສີຢ່າງມ່ວນຊື່ນສຳລານໃຈ. ຂະບວນແຫ່ເຄື່ອນຍ້າຍໄປຈົນຕາເວັນຄ່ຳ, ພະນາງຄຳພັນຈຶ່ງສັ່ງໃຫ້ຢຸດພັກເຊົາເອົາແຮງ. ຂະນະທີ່ຂະບວນຢຸດພັກເຊົານັ້ນ, ຂຸນຜູ້ໃຫຍ່ກໍຈັດຕັ້ງກັນປ້ອງກັນກວດສົບຂອງທ້າວເປັນຢ່າງດີ. ພ້ອມກັນນີ້ກໍໄຕ່ໄຟດອກໄມ້ບູຊາເຮື້ອເຮືອງໄປທົ່ວບໍລິເວນ. ພະອິນທີ່ຢູ່ຮັກສາພູເຂົາລຳເນົາແຫ່ງນີ້ ກໍຟ້າວລົງມາແລ້ວກໍກຳເອົາແກ້ວພິລາພາຍ ຫວ່ານເຮືອງຫຸງເທົ້າ ບູຊາເຈົ້າໜໍ່ພຸດໂທ. ພ້ອມກັນນີ້ ພະອິນກໍເນລະມິດເປັນຮູບຕ່າງໆ ນຳມາບູຊາ ເຊັ່ນ ເນລະມິດເປັນແສງໄຟອັນຮຸ່ງເຮືອງ, ເນລະມິດເປັນພົວດອກໄມ້ອັນຫອມຫວນ ບູຊາຄຸນພະເຈົ້າອົງລ້ຳໂລກລື. ອັນທີ່ທ້າວຕົກຢູ່ໃນສະພາບເຊັ່ນນີ້ ເປັນເພາະກຳເວນແຕ່ປາງຫຼັງນຳຈ້ອງ, ເມື່ອມົ້ມຊາດນີ້ແລ້ວກໍຈະເວັດວິນເວັດກຳ. ເຊົ້າໃນມື້ໜຶ່ງຕໍ່ມາ, ຂຸນຜູ້ໃຫຍ່ກໍສັ່ງໃຫ້ທຸກຄົນຫ້າງຫາກະກຽມອອກເດີນທາງໄປຕໍ່. ຂະບວນແຫ່ສົບຂອງທ້າວໃນມື້ນີ້ກໍບໍ່ຕ່າງຫຍັງກັບມື້ກ່ອນ, ຊຶ່ງປະກອບໄປດ້ວຍການຍິງສະບູ, ການເສບງັນ ແລະ ມ່ວນຊື່ນອື່ນໆ. ຂະບວນສົບຂອງທ້າວແຫ່ໄປຕາມທາງນານ 7 ວັນ ຈຶ່ງໄປເຖິງເຂດຊາຍແດນບ່ອນທີ່ນັດໝາຍກັນໄວ້. ເມື່ອໄປເຖິງເຂດຊາຍແດນແລ້ວ, ພະນາງຄຳພັນກໍສັ່ງໃຫ້ຢຸດພັກຂະບວນ, ພ້ອມທັງສັ່ງໃຫ້ປັດກວາດສະຖານທີ່ໃຫ້ຈົບງາມ ແລະ ບໍ່ໃຫ້ແຍກຍ້າຍກັນໄປທາງອື່ນເດັດຂາດ. ຍ້ອນກ່າວເຖິງພະນາງທອງສີແມ່ຂອງນາງອົ້ວ, ເມື່ອໄດ້ເວລາກໍນຳຂະບວນເຄື່ອນສົບນາງອົ້ວອອກເດີນທາງໄປສູ່ຊາຍແດນ. ຂະບວນແຫ່ສົບຂອງນາງອົ້ວກໍບໍ່ຕ່າງຫຍັງກັບຂະບວນແຫ່ສົບຂອງທ້າວຂຸນລູ, ຄືປະກອບໄປດ້ວຍສຽງເສບງັນອັນເນືອງນັນ ຈົນຟ້າດິນແຕກສະຫຼາຍ, ມີທັງທຸງໄຊປັກຕາມຫົວຊ້າງ ແລະ ຂະບວນນີ້ກໍເປັນຂະບວນທີ່ໃຫຍ່ຄັບຄາໜາແໜ້ນ. ເມື່ອນຳສົບນາງອົ້ວມາຮອດຊາຍແດນແລ້ວ, ເຂົາກໍເອົາສົບຂອງນາງອົ້ວໄປຕັ້ງຮຽງໄວ້ກັບສົບຂອງທ້າວຂຸນລູ, ດັ່ງບົດກອນຂຽນວ່າ. ບັດນີ້ຈັກກ່າວເຖິງນາງເມືອງກ້ຳ, ທົ່ງໄພຍ້າຍໄພ ເອົາຄາບນ້ອຍນາງອົ້ວຄຽມຄາວ. ຟັງດູດົນຕີກ້ອງ ນອງສຽງຂັບແຜນ, ສຽງຂຶ້ນກ້ອງປານຟ້າທັບດິນ, ລິງດູທຸງໄຊຕັ້ງ ຫົວພາຍອວນໝູ່ມາແລ້ວ, ຫົວໜ້າເຖົ້າປັງກວ້າງຈອດເຊົາ. ລິງເຫັນຫໍຫຼວງຕັ້ງ ປະນົມຫຼວງຂັບແຜນ, ເຂົາກໍເອົາກວາດແກ້ວຮຽງເທົ້າຈອດເຊົາເຈົ້າເອີຍ. ພາຍຫຼັງນຳເອົາສົບຂອງທັງສອງມາຮຽງກັນແລ້ວ, ໃຜໆກໍພາກັນຮ້ອງໄຫ້ຮ່ຳໄຫ້ອາໄລອາວອນເຖິງທ້າວແລະນາງ. ເສນາອາມາດທັງຫຼາຍກໍເຂົ້າສະແດງຄວາມເຄົາລົບຢຳເກງຕໍ່ແມ່ເມືອງທັງສອງ, ເອົານ້ຳຈັນຄູ່ຈັນຫອມເຂົ້າຫົດສົງພະແມ່ເຈົ້າ ຫາຍຮ້ອນຢູ່ເຢັນ, ແລ້ວຈຶ່ງພ້ອມກັນຕັ້ງກອງບວດກອງຫົດ ເພື່ອທອດທານສົ່ງຜົນບຸນເຖິງທ້າວແລະນາງ, ພ້ອມທັງມີການຄົບງັນຢ່າງມ່ວນຊື່ນ. ຝ່າຍພະນາງຄຳພັນ ແລະ ພະນາງທອງສີ ກໍຍຸດຮ່າງພາກັນກິນຖ່ານ. ສົບຂອງທ້າວ ແລະ ນາງ ໄດ້ຄົບງັນຢູ່ທີ່ຊາຍແດນຕໍ່ກັນນີ້ເປັນເວລາ 1 ເດືອນ ຈຶ່ງໄດ້ເລີກລາຊາກສົ່ງສະການຕາມຮີດຄອງປະເພນີ. ສົບຂອງທ້າວຂຸນລູ ແລະ ນາງອົວຄຽມ ຍົກຂຶ້ນກອງຟ້ອນດຽວກັນ ແລະ ເຜົາດ້ວຍແກ່ນຄູແກ່ນຈັນ ດັ່ງບົດກອນຂຽນວ່າ: ບັດນີ້ເຮົາຈັກຍໍຂັບເຈົ້າສອງສູ່ກອງຟ້ອນກ່ອນແລ້ວ, ຂຸນຈົ່ງພາກັນຈັດແຕ່ງດີຢ່າຊ້າ. ຂຸນໄດ້ຍິນຄຳເວົ້າ ກໍປຸນເປືອງຕົກແຕ່ງ ຈັນແກ່ນຄູກອງຂຶ້ນໃຫ້ດີ, ເຂົາກໍເອົາກວດແກ້ວສອງຂຶ້ນສູ່ຟ້ອນ. ລິງດູໄຟເຮືອງແສງ ທູບທຽນແສນຊັ້ນ, ອັນໜຶ່ງນິລະມົນເຈົ້າ ສັ່ງໂຄໄໝບອກ, ໄຟລຸກກຸ້ມເຜົາຜຽນໝຸ່ນມິ່ນເຈົ້າເອີຍ.